ຮອບນີ້ເຮົາມາເທຣດງົບ 10 ຫຼຽນ ບໍລິຫານໃຫ້ໄດ້ສີ່ອໍເດີ 1.1 1.2 2.5 ແລະ ອໍເດີສຸດທ້າຍ 5.2 ເນາະ. ດຽວເຮົາມາໃສ່ຖານແນວຮັບແນວຕ້ານເທຣດຢູ່ໃນກາບໂດດຄອຍ. ກາບໂດດຄອຍໃນຊ່ວງນີ້ເປັນເທຣນຂາຂຶ້ນງາມໆເລີຍເນາະ ມີຈຸດພັກຕົວຊອງແດງ ເຮົາໃສ່ຖານແນວຕ້ານໄວ້ໃນຈຸດພັກຕົວເນາະ. ດຽວປັບເງິນກ່ອນ ອໍເດີແລກ 1.1 ຕາມຕາຕະລາງ ໃກ້ກັບຖານແນວຕ້ານ ອໍເດີນີ້ຂາຍລົງມາກ່ອນເນາະ ຕາມຂາຍລົງມາກ່ອນ 1.1 ມາເບິ່ງວ່າຈະວິນບໍ່ສຳລັບອໍເດີແລກເນາະ. ໃນຊ່ວງນີ້ເປັນເທຣນຂາຂຶ້ນຂຶ້ນໄປຫຼາຍແລ້ວເນາະ ເທຣນຂາຂຶ້ນໃນຊ່ວງນີ້ຂຶ້ນໄປຫຼາຍ ແລ້ວກະພັກຕົວຊອງແດງ ມີໂອກາດທີ່ວ່າຈະເປັນຈຸດປ່ຽນເທຣນ ເຮົາກະເລີຍໃສ່ຖານແນວຕ້ານໄວ້ໃນຈຸດນີ້. ຫຼັງຈາກນັ້ນເຮົາເລືອກຂາຍລົງມາ ເທຣນໃນຊ່ວງນີ້ກຳລັງງາມເລີຍເນາະ. ມາເບິ່ງນຳກັນໃນອໍເດີແລກຂອງເຮົາ ຫວັງວ່າຈະບໍ່ສະວິງເນາະ. ຕອນນີ້ຍັງເປັນແທ່ງແດງຢູ່ ຕອນນີ້ຍັງເປັນແທ່ງແດງຢູ່ ນິ່ງໄວ້ ສອງ ໜຶ່ງ ສວຍງາມ ອໍເດີແລກວິນມາເນາະ. ດຽວໄປຕໍ່ອໍເດີທີສອງ ອໍເດີທີສອງນີ້ເຮົາຍັງໄປ 1.1 ຄືເກົ່າ ເພາະວ່າເຮົາວິນອໍເດີແລກເນາະ ເດີນຕາມຕາຕະລາງເລີຍ. ໃນຊ່ວງນີ້ຍັງຢູ່ໃກ້ກັບຖານແນວຕ້ານທາງດ້ານເທິງເນາະ ເຮົາຍັງມັກຂາຍຄືເກົ່າ ເຮົາຈະຕາມຂາຍເລື້ອຍໆ ຈົນກວ່າຈະຮອດຖານແນວຮັບທາງດ້ານລຸ່ມເນາະ. ເບິ່ງປະມານຊ່ວງ 2 ວິຫາ 3 ວິເນາະ ຂາຍລົງມາ. ເປັນຫຍັງຄືເຮົາຈະອອກອໍເດີໃນຊ່ວງ 2 ຫາ 3 ວິ? ເຮົາຕ້ອງເບິ່ງອໍເດີລໍຖ້ານຳເນາະ ວ່າຈະມີການປ່ຽນແປງບໍ່ ແຮງຊື້ຈະເຂົ້າມາຫຼາຍບໍ່ ຫຼືວ່າແຮງຂາຍຈະເຂົ້າມາຫຼາຍ. ເຮົາອອກຊ່ວງ 2 ຫາ 3 ວິເນາະ. ມາເບິ່ງນຳກັນໃນອໍເດີທີສອງເນາະ ອໍເດີທີສອງ ອໍເດີແລກເຮົາວິນມາແລ້ວ. ສຳລັບງົບ 10 ຫຼຽນນີ້ ເຮົາຈະເກັບກຳໄລ 50% ຂອງຕົ້ນທຶນເນາະ ເກັບກຳໄລ 50% ຂອງຕົ້ນທຶນ ກໍຄື 5 ຫຼຽນຕໍ່ຮອບເນາະ 5 ຫຼຽນຕໍ່ຮອບ. ເບິ່ງວ່າເຮົາຈະໄດ້ຕາມເປົ້າບໍ່. ອໍເດີທີສອງ ສວຍງາມ ວິນມາງາມໆເລີຍ ອໍເດີທີສອງ. ໄປຕໍ່ອໍເດີທີສາມ ອໍເດີທີສາມນີ້ເດີນ 1.1 ຄືເກົ່າ. ໂອ້ ເທຣນໃນຊ່ວງນີ້ເນາະ ຄ່ອນຂ້າງວ່າຈະເປັນເທຣນງາມໄດ໋ເນາະ ຂຶ້ນງາມລົງງາມເລີຍແຫຼະເນາະ. ຕ້ອງລໍເບິ່ງວ່າມັນຈະລົງມາຮອດຖານແນວຮັບບໍ່ເນາະ ຫຼືວ່າຈະມີການປ່ຽນຕົວຂອງເທຣນເນາະ ຫຼືວ່າຈະມີການປ່ຽນເປັນເທຣນຂາຂຶ້ນຢູ່ລະຫວ່າງກາງ ກໍຕ້ອງລໍເບິ່ງອີກເທື່ອໜຶ່ງເນາະ. ມາ ອໍເດີທີສາມ ຂາຍລົງມາອີກ ຕາມຂາຍລົງມາອີກ ເພາະວ່າຍັງບໍ່ທັນຮອດຖານແນວຮັບ ມີໂອກາດທີ່ວ່າຈະເປັນເທຣນຂາລົງ ເຮົາເລືອກຂາຍລົງມາ 1.1 ຄືເກົ່າເນາະ ເລືອກຂາຍລົງມາ. ເບິ່ງວ່າໃນຊ່ວງນີ້ຈະເປັນເທຣນຂາລົງລົງມາຮອດຖານແນວຮັບ ຫຼືວ່າຈະເປັນໄຊເວກ່ອນທີ່ວ່າຈະລົງເນາະ. ແຕ່ວ່າຕາມການວິເຄາະ ເຮົາໃສ່ຖານແນວຮັບແນວຕ້ານໃນການວິເຄາະນີ້ ຖ້າວ່າໃກ້ກັບຖານແນວຕ້ານທາງດ້ານເທິງ ເຮົາວິເຄາະມາດີແລ້ວວ່າໃນຊ່ວງນັ້ນຈະເປັນເທຣນງາມ ແມ່ນໃຫ້ເຮົາຕາມຂາຍລົງມາຈົນກວ່າຈະຮອດຖານແນວຮັບເນາະ. ເບິ່ງອໍເດີນີ້ ໂອ້ຍ ຄືເປັນຂຽວ 1 ວິ ສະວິງລົງມາບໍ່? ອຶບ ໂອ້ຍ ບໍ່ວິນ ບໍ່ເປັນຫຍັງເນາະ ເຮົາຍັງມີໂອກາດຫຼາຍຢູ່. ຄູນເງິນເຂົ້າໄປໃນອໍເດີທີສີ່ ໄປຢູ່ທີ່ 1.2 ຕາມຕາຕະລາງເນາະ 1.2 ຕາມຕາຕະລາງ. ເຮົາວິນມາແລ້ວສອງອໍເດີເນາະ ວິນມາແລ້ວສອງອໍເດີ. ມາ ດຽວເບິ່ງອໍເດີຕໍ່ໄປເນາະ ຍັງໃກ້ກັບຖານແນວຕ້ານ ເຮົາຍັງມັກຂາຍຄືເກົ່າໄດ໋ ເຮົາຕ້ອງລໍເບິ່ງໃນຊ່ວງ 2 ວິ ໃກ້ກັບຖານແນວຕ້ານແນວນີ້ແມ່ນໃຫ້ຕາມຂາຍຢ່າງດຽວເນາະ. ຂາຍລົງມາອີກ ອໍເດີນີ້ ຕາມຂາຍຈົນກວ່າຈະຮອດຖານແນວຮັບເນາະ ຕາມຂາຍຈົນກວ່າຈະຮອດຖານແນວຮັບ. ບາງຄັ້ງມັນອາດຈະບໍ່ຮອດຖານແນວຮັບເປະ 100% ກໍມີເນາະ ມັນຈະຢູ່ລະຫວ່າງກາງເນາະ ມັນຈະຢູ່ລະຫວ່າງກາງ ແລ້ວກໍມີການປ່ຽນແປງຂອງເທຣນ ປ່ຽນເປັນເທຣນຂາຂຶ້ນເນາະ. ຍົກຕົວຢ່າງໃນຊ່ວງນັ້ນ ເຮົາເທຣດຕາມເທຣນຂາລົງມາດີໆແລ້ວ ບໍ່ຮອດຖານແນວຮັບ ເກີດມີແຮງຊື້ຜັກດັນຂຶ້ນໄປ ຈຸດນັ້ນອາດຈະປ່ຽນເປັນເທຣນຂາຂຶ້ນເລີຍກໍເປັນໄປໄດ້ເນາະ. ໃນອໍເດີນີ້ແມ່ນເຮົາຫຍັບຖານແນວຮັບຂຶ້ນໄປເດີ ປັດຈຸບັນນີ້ເຮົາຫຍັບຖານແນວຮັບຂຶ້ນໄປເນາະ. ເບິ່ງອໍເດີນີ້ກ່ອນ ອຸ້ຍ ສວຍງາມເນາະ ວິນມາແລ້ວ ອໍເດີຄູນເງິນເນາະ. ດຽວໄປຕໍ່ເນາະ ໄປຕໍ່ອໍເດີທີຫ້າ ກັບມາເດີນ 1.1 ຄືເກົ່າເນາະ ກັບມາເດີນ 1.1 ຄືເກົ່າ. ເປັນຫຍັງເຮົາຄືຫຍັບຖານແນວຮັບຂຶ້ນມາໃນຊ່ວງນີ້? ເຮົາວິເຄາະວ່າໃນຊ່ວງນີ້ມັນຈະໄຊເວກ່ອນໜ້ອຍໜຶ່ງ ກ່ອນທີ່ວ່າຈະລົງມາເນາະ. ຖ້າວ່າທະລຸຖານແນວຮັບໃນປັດຈຸບັນຂອງເຮົາລົງມາ ເຮົາຈັ່ງຫຍັບຖານແນວຮັບລົງມາໃໝ່ກໍໄດ້ເນາະ. ມາ ໄປຕໍ່ອໍເດີທີຫ້າ ຕາມຂາຍລົງມາອີກ ອໍເດີນີ້ ຕາມຂາຍລົງມາອີກ ຂາຍເລື້ອຍໆເນາະ ຈົນກວ່າຈະຮອດຖານແນວຮັບເລີຍ ເພາະວ່າມັນຍັງຢູ່ໄກກັບຖານແນວຕ້ານ ເຮົາຕາມຂາຍຈົນກວ່າຈະຮອດຖານແນວຮັບ. ເດີນຕາມລະບຽບ ເດີນຕາມເທຣນ ໃຊ້ຫຼັກການບໍລິຫານເງິນຕາມລະບຽບ ຄວບຄຸມອາລົມຂອງຕົວເອງນີ້ ຂ້ອຍວ່າເຊື່ອວ່າຈະເກັບໄດ້ແນ່ນອນເນາະ. ຮອບລະ 5 ຫຼຽນ ຮອບລະ 5 ຫຼຽນ ເກັບກຳໄລຮອບລະ 5 ຫຼຽນນີ້ແມ່ນຍອມຮັບຄວາມສ່ຽງໄດ້ທັງເບິດ 10 ຫຼຽນເນາະ. ຖ້າວ່າຍອມຮັບຄວາມສ່ຽງໄດ້ແຕ່ສາມອໍເດີ ກະເກັບກຳໄລຮອບໜຶ່ງ 2 ຫາ 3 ຫຼຽນຕໍ່ຮອບເນາະ. ອຸ້ຍ ບໍ່ວິນຊ້ຳອໍເດີນີ້ເນາະ. ບໍ່ວິນຊ້ຳ ດຽວເຮົາຍັບຖານແນວຮັບຂຶ້ນໄປອີກ ຖ້າວ່າບໍ່ວິນ ສະແດງວ່າມັນຈະເປັນໄຊເວ ຕິດກັບຖານແນວຕ້ານອີກໄດ໋ ແທ່ງທຽນຂຶ້ນໄປໃນປັດຈຸບັນ ຕິດກັບຖານແນວຕ້ານເນາະ. ດຽວອໍເດີນີ້ເຮົາຈະຄູນເງິນເນາະ ໄປຢູ່ທີ່ 2.5 ເນາະ 2.5 ເຮົາຈະຂ້າມໄປເລີຍ ເຮົາຈະບໍ່ເດີນ 1.2 ແລ້ວ ເພາະວ່າເຮົາໄດ້ກຳໄລເນາະ. ຖ້າວ່າໃຜຍອມຮັບຄວາມສ່ຽງໄດ້ ຫຼືວ່າເຮົາວິນມາໃນຊ່ວງແລກ ເຮົາສາມາດໄປໄດ້ 2.5 ເນາະ. ມາ ອໍເດີນີ້ຂາຍລົງມາອີກເນາະ ຕາມຂາຍລົງມາອີກ. ເປັນຫຍັງຄືຂາຍ? ໃກ້ກັບຖານແນວຕ້ານ ຈຸກັບຖານແນວຕ້ານ ທະລຸໜ້ອຍໜຶ່ງກໍຕາມ ເພາະວ່າໃນຊ່ວງນີ້ເຮົາວິເຄາະແລ້ວຈະໄຊເວ ແຮງຊື້ເຂົ້າໄປໃກ້ກັບຖານແນວຕ້ານ ຂາຍລົງມາເນາະ. ຖ້າວ່າໃຜຈະຂ້າມອໍເດີ ຕ້ອງໃຫ້ມັນໄດ້ກຳໄລກ່ອນເນາະ ຄືໃນອໍເດີນີ້ຂ້ອຍຂ້າມອໍເດີເນາະ ປົກກະຕິອໍເດີນີ້ຕ້ອງໄປຢູ່ 1.2 ເນາະ ແຕ່ວ່າຂ້ອຍໄດ້ກຳໄລມາໃນຊ່ວງແລກ ຂ້ອຍສາມາດໄປໄດ້ 2.5 ແລະຂ້ອຍກໍຍອມຮັບຄວາມສ່ຽງໄດ້ນຳ ຂ້ອຍເລືອກໄປ 2.5 ເລີຍ ຄູນເງິນເອົາກຳໄລ ເພາະວ່າເຮົາໄດ້ກຳໄລມາແລ້ວໃນຊ່ວງແລກ. ຖ້າວ່າຈະເດີນ 1.1 ມັນອາດຈະໄດ້ໜ້ອຍເນາະ ມັນໄດ້ຊ້າ ເຮົາໄປ 2.5 ເລີຍ ເຮົາຍອມຮັບຄວາມສ່ຽງໄດ້ ແລະເບື້ອງຕົ້ນເຮົາໄດ້ກຳໄລມາເນາະ ເບື້ອງຕົ້ນສອງອໍເດີແລກເຮົາໄດ້ກຳໄລມາ ເຮັດໃຫ້ເຮົາມີຕົ້ນທຶນຄູນເຂົ້າໄປໄດ້ໃນ 2.5 ເນາະ. ຖ້າວ່າວິນແລ້ວກັບມາເດີນ 1.1 ຄືເກົ່າເນາະ ກັບມາເດີນ 1.1 ຄືເກົ່າ. ມາ ອໍເດີນີ້ຂາຍອີກ ຕາມຂາຍຢ່າງດຽວເລີຍມື້ນີ້ເນາະ ຂາຍມາຈັກອໍເດີແລ້ວ ຫົກເຈັດອໍເດີແລ້ວ ຕາມຂາຍລົງມາເນາະ. ປັດຈຸບັນນີ້ໄດ້ກຳໄລຢູ່ 3 ຫຼຽນປາຍເນາະ 3 ຫຼຽນປາຍ ເຂົ້າມາບໍ່ທັນພໍເທົ່າໃດເນາະ. ອັດຕາການຊະນະກະຄ່ອນຂ້າງວ່າຈະໂອເຄຢູ່ເນາະ ໃນຮອບນີ້ບໍ່ທັນພາດຮອດສອງອໍເດີ ສາມອໍເດີເນາະ. ມາເບິ່ງອໍເດີນີ້ ເຮົາຂາຍລົງມາອີກ ເບິ່ງວ່າຈະວິນບໍ່. ອໍເດີນີ້ເປັນອໍເດີທີເຈັດແລ້ວ ຕາມຂາຍລົງມາ. ເປັນຫຍັງເຮົາຄືຂາຍໃນອໍເດີນີ້? ເນື່ອງຈາກວ່າໃນຊ່ວງນີ້ລົງມາແລ້ວຊ່ອງແດງ ຍັງຊ່ອງວ່າງອີກໄກກວ່າຈະຮອດຖານແນວຮັບ ເຮັດໃຫ້ເຮົາເລືອກຂາຍລົງມາ ວິນໄປເນາະ. ມາ ໄປຕໍ່ ເດີນ 1.1 ຄືເກົ່າເນາະ. ປັດຈຸບັນນີ້ຍັງຢູ່ບໍ່ຮອດຫຼຽນເນາະ ຍັງຢູ່ສູນຈຸດປາຍ. ເຮົາຈະເດີນ 1.1 ເດີ ຍັງສູນຈຸດປາຍຈະຕາມເປົ້າຂອງເຮົາ. ເປົ້າຂອງເຮົາວາງໄວ້ຢູ່ 5 ຫຼຽນຕໍ່ຮອບໜຶ່ງເນາະ ຕໍ່ຮອບໜຶ່ງ. ມາ ກັບມາເດີນ 1.1 ຖ້າວິນອໍເດີນີ້ ເຮົາຈະໄດ້ກຳໄລຕາມເປົ້າເນາະ. ຖ້າບໍ່ວິນກໍບໍ່ຫຍັງ ຄູນເງິນເນາະ ເຮົາໄດ້ກຳໄລມາຢູ່ນະ. ອໍເດີນີ້ເຮົາຊື້ເດີ ເຮົາປ່ຽນມາເປັນຊື້ແລ້ວເນາະ ເພາະວ່າປັດຈຸບັນນີ້ໃກ້ກັບຖານແນວຮັບໃນຊ່ວງນີ້ ເຮົາຕາມຊື້ຂຶ້ນໄປ ເບິ່ງວ່າຈະວິນບໍ່ໃນອໍເດີນີ້. ຖ້າວິນນີ້ຖືວ່າໄດ້ຕາມເປົ້າ ຖ້າບໍ່ວິນຄູນເງິນເນາະ. ເພາະວ່າປັດຈຸບັນນີ້ເຮົາກໍໄດ້ກຳໄລຢູ່ 4 ຫຼຽນປາຍແລ້ວເນາະ ໃກ້ຈະຕາມເປົ້າແລ້ວ. ວິນອີກອໍເດີດຽວເຮົາກໍໄດ້ຕາມເປົ້າແລ້ວເນາະ. ເຂົ້າຕະຫຼາດປະມານ 10 ນາທີເນາະ 10 ນາທີ ໄດ້ກຳໄລ 4 ຫຼຽນແລ້ວປັດຈຸບັນນີ້ເນາະ. ຕ້ອງມາເບິ່ງວ່າຈະໄດ້ຕາມເປົ້າບໍ່ 5 ຫຼຽນ. ອຶບ ໂອ້ຍ ເກືອບລົງມາເປັນແທ່ງແດງ ດີແຕ່ຍັງສະເໝີໃຫ້ເນາະ. ສະເໝີກະເດີນ 1.1 ຄືເກົ່າເນາະ ສະເໝີກະເດີນ 1.1 ຄືເກົ່າ ເພາະວ່າເຮົາຍັງບໍ່ຮອດຫຼຽນເດ້ ເຮົາກໍຈະຕາມເປົ້າແຫຼະ 5 ຫຼຽນຕໍ່ຮອບໜຶ່ງນະ. ເບິ່ງອໍເດີນີ້ ໂອ້ ຍັງມັກຊື້ຢູ່ໃດ໋ ເພາະວ່າໃກ້ກັບຖານແນວຮັບເນາະ ໃກ້ກັບຖານແນວຮັບ. ອໍເດີລໍຖ້າເປັນຂຽວເນາະ ມັກຊື້ຄືເກົ່າ. ຕ້ອງລໍເບິ່ງຈະມີການປ່ຽນແປງບໍ່ໃນຊ່ວງ 2 ວິ 3 ວິສຸດທ້າຍ. ໂອ້ ບໍ່ມີການປ່ຽນແປງ ຊື້ຂຶ້ນໄປອີກນະ. ຊ່ວງນີ້ມັນຈະໄຊເວໜ້ອຍໜຶ່ງເນາະ ໄຊເວ. ຖ້າວ່າທະລຸໄຊເວແລ້ວ ເຮົາຈັ່ງຍັບຖານແນວຮັບອອກໃໝ່ເນາະ. ເບິ່ງອໍເດີຕໍ່ໄປເນາະ ຈະວິນບໍ່ອໍເດີນີ້. ເຮົາເທຣດມານີ້ກໍຫຼາຍອໍເດີແລ້ວໃດ໋ເນາະ ເທຣດມາຫຼາຍອໍເດີແລ້ວ ໄດ້ແດ່ເສຍແດ່ເນາະ. ເຮົາໃຊ້ຫຼັກການບໍລິຫານເງິນເຂົ້າໃສ່. ຖ້າວ່າໃຜຢາກເອົາໄປນຳໃຊ້ໃນງົບ 10 ຫຼຽນນີ້ ກໍສາມາດເອົາໄປນຳໃຊ້ໄດ້ເນາະ. ແຕ່ວ່າຖ້າເຈົ້າຈະຂ້າມອໍເດີຈາກອໍເດີທີໜຶ່ງເປັນອໍເດີທີສາມ ຖ້າວ່າເຈົ້າພາດ ເຈົ້າຕ້ອງມີກຳໄລກ່ອນໃນເບື້ອງຕົ້ນເນາະ. ໜຶ່ງອໍເດີແລກ ສອງອໍເດີແລກ ເຈົ້າຕ້ອງມີກຳໄລກ່ອນ ເຈົ້າຈັ່ງຂ້າມອໍເດີໄດ້. ຖ້າວ່າຍັງບໍ່ທັນມີກຳໄລ ແມ່ນໃຫ້ເດີນຕາມລະບຽບ ຕາມຕາຕະລາງເລີຍເນາະ. ອຸ້ຍ ອໍເດີເມື່ອກີ້ນີ້ສະເໝີອີກລະ ປາດ ສະເໝີມາສອງອໍເດີລະນະ ສະເໝີມາສອງອໍເດີແລ້ວ. ດຽວໄປຕໍ່ເນາະ ເດີນ 1.1 ຄືເກົ່າ ຍັງໜ້ອຍດຽວເນາະ ຍັງໜ້ອຍດຽວກໍຈະຮອດລະ. ມາ ແທ່ງລໍຖ້າມາເປັນແດງລະ ແທ່ງລໍຖ້າມາເປັນແດງລະ ເບິ່ງວ່າຈະມີການປ່ຽນເປັນເທຣນຂາລົງບໍ່. ອຶບ ຂາຍລົງມາ ອໍເດີນີ້ຂາຍລົງມາເລີຍ. ອໍເດີລໍຖ້າສະວິງມາເປັນແດງໃນຊ່ວງວິສຸດທ້າຍເນາະ ເຮັດໃຫ້ເຮົາເລືອກຂາຍໃນຊ່ວງນີ້. ເບິ່ງວ່າຈະວິນບໍ່ເນາະ ຍັງໜ້ອຍດຽວຈະຮອດເປົ້າກໍບໍ່ຮອດເນາະ. ສະເໝີມາສອງອໍເດີລະ ອໍເດີນີ້ໄປຕໍ່ເນາະ 1.1 ຄືເກົ່າ. ວິນອີກອໍເດີດຽວເທົ່ານັ້ນ ເຮົາກໍໄດ້ຕາມເປົ້າລະເນາະ. ເບິ່ງວ່າຈະວິນບໍ່. ອຸ້ຍ ເຮົາຂາຍລົງມາຊ້ຳໄດ໋ເນາະ ຂາຍລົງມາພັດຂຶ້ນເປັນຂຽວຊ້ຳ. ເບິ່ງວ່າຈະລົງມາໄດ້ບໍ່ ເປັນແດງພັກໂຕຊື່ໆບໍ່ເມື່ອກີ້ນີ້. ອຶບ ໂອ້ຍ ນິ່ງສຸດຕະຫຼາດຮອບເຊົ້າມື້ນີ້ເນາະ. ເຮົາເທຣດຮອບເຊົ້າເລີຍມື້ນີ້. ມາ ດຽວເຮົາໄປ 2.5 ເນາະ, ຖ້າວິນ 2.5 ນີ້ ເຮົາຈະໄດ້ກຳໄລຕາມເປົ້າ, ຖ້າບໍ່ວິນຄູນເງິນເຂົ້າໄປຕາມລະບຽບນະ. ອໍເດີນີ້ໄປຕໍ່ເນາະ, ຖ້າວິນອໍເດີນີ້ໄດ້ຕາມເປົ້າ, ຖ້າບໍ່ວິນຄູນເງິນນະ. 2.5 ເຮົາໄດ້ກຳໄລມາແລ້ວເນາະ, ເຮົາສາມາດຂ້າມອໍເດີໄດ້. ມາເບິ່ງອໍເດີນີ້ ປະມານ 3 ວິ 2 ວິ. ໂອ້ ອໍເດີນີ້ມັກຂາຍເດ້, ແຮງຂາຍເຂົ້າມາໃນຊ່ວງທ້າຍເນາະ, ແຮງຂາຍເຂົ້າມາ ແທ່ງແດງເຂົ້າມາເປັນແທ່ງໃຫຍ່ ເປັນແທ່ງກືນກິນ, ເລືອກຂາຍລົງມາ 2.5 ອໍເດີນີ້ ເບິ່ງວ່າຈະວິນບໍ່. ຖ້າວ່າໃຜຢາກເອົາໄປນຳໃຊ້ ສາມາດໄປນຳໃຊ້ໄດ້ເດີເນາະ, ເກັບກຳໄລ 50% ຂອງຕົ້ນທຶນຕໍ່ຮອບໜຶ່ງເນາະ. ຖ້າວ່າມື້ໜຶ່ງເຮົາມີເວລາວ່າງຢູ່ສາມຮອບ ເຮົາກໍໄດ້ລະ 15 ຫຼຽນ. ແຕ່ວ່າບາງຄັ້ງມັນກໍຈະບໍ່ໄດ້ຕາມເປົ້າເນາະ, ເຮົາກໍເອົາປະມານ 3 ຫຼຽນ 2 ຫຼຽນ ເຮົາກໍໂອເຄແລ້ວຕໍ່ຮອບ, ອາໄສເທຣດຫຼາຍຮອບເອົາເນາະ. ຖ້າວ່າເຮົາຈະໃຈຮ້ອນໃນການເທຣດນີ້ ຍາກໄດ໋ທີ່ຈະໄດ້ກຳໄລນະ. ໂອເຄ ເຮົາວິນມາເນາະ ອໍເດີເມື່ອກີ້ນີ້, ແຕ່ວ່າເຮົາກໍໄດ້ຕາມເປົ້າແລ້ວນະ, ເຮົາວາງໄວ້ຢູ່ທີ່ 5 ຫຼຽນ, ປັດຈຸບັນມາຢູ່ 5 ຫຼຽນປາຍ. ກໍຖືວ່າແສນປາຍໄດ້ເນາະ, 5 ຫຼຽນຕໍ່ຮອບ. ເຮົາເທຣດມາຈັກນາທີ ປະມານ 10 ນາທີເນາະ. ອັດຕາການຊະນະກໍໄດ້ແດ່ເສຍແດ່, ເຮົາໃຊ້ຫຼັກການບໍລິຫານເງິນໂຕນີ້ ສາມາດສ້າງກຳໄລໄດ້ຈິງເນາະ. ໂຕນີ້ແມ່ນວິທີການຄູນເງິນ ເພື່ອເອົາຕົ້ນທຶນກັບຄືນມາບວກກຳໄລມາເລັກນ້ອຍເນາະ, ສາມາດເອົາໄປທົດລອງໃຊ້ໄດ້.